ຈັກຄົນນີ້ເຂົາເຈົ້າຈ້າງ? ສອງຄົນນີ້ແຫຼະ. ສອງຄົນນີ້. ເຂົາເຈົ້າໃຫ້ຫຼາຍປານໃດຈ້າງ? ຮະ? ແລ້ວເບິດນີ້. ຮະ? ເປັນມື້. ໃຫ້ເປັນມື້. ມື້ເທົ່າໃດ? ມື້ລະ 200,000. ມື້ 200,000. ແລ້ວແຕ່ເຮົາເມື່ອຍເຮັດ ເມື່ອຍແລ້ວກໍພັກ. ຄຸມຕົວເອງ. ແຕ່ຂຸດມາພີ້ນະ ມື້ໜຶ່ງບໍ່ນີ້? ແຕ່ຂຸດມານີ້. ນີ້ ໄດ້ມື້ໜຶ່ງບໍ່? ມື້ໜຶ່ງ. ໂອ້ ດຽວກໍໄດ້ຫຼາຍເຕີບຢູ່ເດ້ເນາະ ມື້ໜຶ່ງເນາະ. ແລ້ວ ໂອ້ ຄວນຢູ່ໄດ໋. ໝໍນີ້ ໝໍນີ້ສຽມ ເຮົາຈົກໄລ່ອັນດຽວ. ຖ້າກັນເຈື່ອນບ້ານຄັດອາຈານຄັກແລ້ວ ເບິດເຂດເມືອງໄຊພູທອງ ມີແຕ່ບ້ານອາຈານນີ້ແຫຼະໄດ້ກັນເຈື່ອນ. ແມ່ນແຫຼະ. ເຂົາເຈົ້າໄປລົມກັນແນວໃດ ກັບເຈົ້າກັບນາຍນີ້. ລົມກັບພັນຜູ້ນຳພຸ້ນແຫຼະ. ຄືໄດ້ທ່າຄັກແທ້. ເຂົາຜູ້ບ້ານເຂົາຜູ້ເສດຖະກິດດີຍັງບໍ່ໄດ້ທ່າ. ບ້ານຕາພູລວຍປານໃດຍັງບໍ່ໄດ້ກັນເຈື່ອນ. ຍັງບໍ່ໄດ້ກັນເຈື່ອນ. ເສດຖີເມືອງໄຊພູທອງ ຍັງບໍ່ໄດ້. ບໍ່ໄດ້ແລ້ວ ງົບປະມານເຮັດບໍ່ແມ່ນທຳມະດາໄດ໋ນີ້ນະ. ມັນເບິດໜ້ອຍປານໃດເດ້ນີ້. ໃຫ້ເປັນວັນ ວັນໜຶ່ງ 200,000 ຕີເປັນເງິນບາດໄທກໍຕົກຢູ່ປະມານ 200 ບໍ່? 200 ກວ່າບາດ. 200 ກວ່າ 300. 300 ວັນໜຶ່ງ 300 ບາດ. ໂອ້. ຢູ່ໄດ້ ບ້ານເຮົາ. ຍັງອີກແມັກໂຄໃນຫັ້ນນະ ມັນຈົກຍັງອີກນະ? ເຮັດທ່າເດ້. ເຮັດທ່າ ມັນຊິຂົນຫີນຂົນຫຍັງລົງໄປນະບໍ່? ເປັນຄົນລົງເລີຍ. ມີຫຍັງ? ແລ້ວຄັນຕາຈານນີ້ກໍໄປເຮັດບັນດອນ ຖືວ່າສຳເລັດແລ້ວບໍ່ນີ້? ອັນນີ້ນະ ບໍ່ໄດ້ເທ ບໍ່ໄດ້ເທປູນບໍ່ ເທິງໆ ບໍ່ໄດ້ລາດປູນບໍ່? ໜ້າມັນນີ້ ໜ້າມັນນີ້. ສົງໄສງົບປະມານເພິ່ນຍັງບໍ່ມາ. ໂອ້ ຍັງຊິມີງົບປະມານມາບໍ່ ຫຼືວ່າບ້ານເຮັດເອງ ເຮັດເອົາ ຢາກເຮັດງາມເຮັດເອົາບໍ່? ແມ່ນ ຕ້ອງມີງົບປະມານນະ. ໂອ້ ຫາແຫຼ່ງທຶນມາ ຫຼືຊິມີນາຍທຶນມາປະມູນເອົາກະເຫັນດີຢູ່ໃດ໋. ສົມມຸດບ້ານຕາໂພເນາະ ມາປະມູນໃຫ້. ມັນບໍ່ຍາກດອກ ບ້ານຕາໂພຊ່ຳນີ້ນະ. ຫັ້ນແຫຼະ. ເຂົາເຮັດໃຫ້ ເຂົາເຮັດຄານໃຫ້ພ້ອມໂລດແຫຼະ. ນັ້ນແຫຼະ ເຮັດທາງໃຫ້ນີ້. ກໍສົມມຸດເຂົາຈັດງານເນາະ ເຂົາກໍເກັບເອົາ. ແມ່ນ. ກໍຂຶ້ນການເມືອງກໍໂອເຄນະ ເຫັນດີໄດ໋. ຕົວນີ້ກໍພັດທະນາບ້ານເຮົາເນາະ. ແມ່ຄ້າຊາວຂາຍ ງານແຕ່ງເຮືອນ ສຸດແລ້ວແຕ່ເຂົາ ແຕ່ພະທາດໂພນນີ້ນະ ບຸນຄືເດືອນ 3 ແລ້ວນີ້ ແມ່ນ ຮອດແລ້ວ. ເຂົາປະມູນ ເຂົາປະມູນນີ້ ປະມູນວ່າງົບເທົ່ານັ້ນປີ ເທົ່ານັ້ນປີ. ສົມມຸດ 5 ປີແບບນີ້ ຂ້ອຍເທໃຫ້ເຈົ້ານີ້ 5 ປີ. ຂ້ອຍເກັບກຳນົດຂ້ອຍໝົດເທົ່ານັ້ນ. ຂ້ອຍຊິເອົາຮ້ານລະ 20,000 ກໍສຸດແລ້ວແຕ່ຂ້ອຍ. ຂ້ອຍຊິໄລ່ໃນແຕ່ລະປີຫັ້ນເດ້. ຂ້ອຍຈັດງານບຸນຊ່ວງເຮືອເນາະ. ໂອ້ ເອົານີ້ ເອົາຂີ້ປູນຍ້າຍເລີຍບໍ່ນີ້? ບໍ່ຢ້ານເດັກນ້ອຍຮຸບໄປຫຼິ້ນບໍ່? ໄປພີ່ນ້ອງ ດຽວເຮົາຊິພາພີ່ນ້ອງໄປເບິ່ງເຂົາເຈົ້າເຮັດກັນເຈື່ອນບ້ານຄັນຕາຈານເນາະ. ຫາກເຂົາເຈົ້າເຮັດແລ້ວແລ້ວພີ່ນ້ອງເອີຍ ເຕັມຮ້ອຍແລ້ວ ແຕ່ເຮົາຊິໄປເບິ່ງອັນແມັກໂຄມັນເຮັດທ່າລົງ ທ່າລົດລົງໄປເນາະ ເພາະວ່າເຂົາເຈົ້າຊິຂ້າມໄປເຮັດກັນເຈື່ອນຢູ່ພຸ້ນ ຢູ່ດອນພຸ້ນພີ່ນ້ອງ. ອັນນັ້ນເປັນດອນທຳເງິນພີ່ນ້ອງ. ດຽວເບິ່ງເຄີຍພໍ່ໄທກໍຊິເກັບພາບບັນຍາກາດເນາະພີ່ນ້ອງເນາະ. ທ່າກັນເຈື່ອນບ້ານຄັນຕາຈານເນາະ ມີບ້ານດຽວພີ່ນ້ອງທີ່ວ່າໄດ້ເຂື່ອນກັນເຈື່ອນພີ່ນ້ອງ. ດຽວເຮົາຊິພາທຸກຄົນມາເບິ່ງເນາະ. ກໍຖືວ່າຮ້ອຍໄດ້ພີ່ນ້ອງ ຮ້ອຍໄດ້ນີ້ແລ້ວນີ້ ວ່າເຂົ້າ 100 ເປີເຊັນເລີຍ. ນີ້ຍັງແຕ່ທາງນີ້ເນາະ ໜ້າດິນນີ້. ໂອ້ ມັນອັນນະພີ່ນ້ອງ ມັນໄປຖອກຫີນລົງເດ້ພີ່ນ້ອງ. ມັນເອົາຫີນລົງໄປກອງໄວ້ຢູ່ລຸ່ມພຸ້ນ ຫີນທີ່ເຮັດກັນເຈື່ອນນີ້. ເພື່ອຊິແລ້ວນີ້ ບ້ານດອນທອງເງິນນີ້ ເພື່ອຊິແລ້ວກັນເຈື່ອນ ໂອ້ ໃຊ້ງົບປະມານ ຖືວ່າຫຼາຍປີເຕີບເດ້ພີ່ນ້ອງ ຈັ່ງຊິແລ້ວນີ້ ກັນເຈື່ອນນີ້. ມາແລ້ວ. ເພື່ອແລ້ວເບິດ ໝຸນເບິດພີ່ນ້ອງເອີຍ ລົດແກ່ດິນນີ້ ແກ່ຫີນນີ້ ລົດ 10 ລໍ້ນີ້ ມື້ໃນເຮືອນມັນຖັງມັນຈົນບຸ້ມເບິດ ແມັກໂຄກໍຈົນວ່າແຂ້ວບຸ້ມເບິດ ແມັກໂຄກໍໄດ້ ໂອ້ຍ. ນີ້ເບິດ. ມີບ້ານດຽວເທົ່ານີ້ແຫຼະພີ່ນ້ອງເອີຍ ເຂດເມືອງໄຊບົວທອງເຮົາໄດ້ກັນເຈື່ອນນະ ມີແຕ່ບ້ານຄັດອາຈານນີ້ແຫຼະ. ມັນເອົາລົງໄປເທຢູ່ ແບັດເຕີຣີໂທລະສັບ. ໄປພີ່ນ້ອງ ເຮົາກະຊິພາພີ່ນ້ອງຍ່າງລົງຄືນເນາະ. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງ ມາເກັບພາບບັນຍາກາດຢູ່ບ້ານຄັນຕາຈານເນາະ ທ່າບ້ານຄັນຕາຈານເນາະ. ຈັດງານແຂ່ງເຮືອກໍຖືວ່າສະດວກສະບາຍເລີຍພີ່ນ້ອງ ບ້ານຕາຈານນີ້ແຂ່ງເຮືອນ. ພີ່ນ້ອງ ບ່າວອຶ່ງເຂີຍຜູ້ໄທກໍຊິໄດ້ເກັບພາບບັນຍາກາດໃຫ້ພີ່ນ້ອງຊົມພຽງເທົ່ານີ້ເນາະພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ຄລິບນີ້ສະບາຍດີ.